ແກະຢູ່ລະ. ອີຫຍັງອັນນີ້? ອີຫຍັງ? ອີຫຍັງ? ເອົ້າ ໃຜ? ບໍ່ຮູ້ແຫຼະ. ເອົ້າ ຊື້ປີ້ງໄກ່ແຖມເງິນບໍ່? ເອີ ເທົ່າໃດນະ? 3000. 3000 ເອົາມາແຕ່ໃສ? ເຈົ້າເຫັນຢູ່ໃສ? ເຫັນໃນນີ້. ຖ້າສົມມຸດເງິນເຈົ້ານີ້ ເຈົ້າຊິເອົາໄປເຮັດຫຍັງເອົາ? ຖ້າສົມມຸດເປັນເງິນເຈົ້າ. ໂຮມໄວ້. ໂຮມໄວ້ ໂຮມໄວ້ຢາກໄດ້ຫຍັງລະ? ຢາກໄດ້. ຮະ? ຢາກໄດ້ໄອແພັດແດ່. ຢາກໄດ້ໄອແພັດ ເອົາມາເຮັດຫຍັງ? ໄວ້ມາຮຽນນີ້ແຫຼະ. ໂອ້ ໄອແພັດໂຕ ເຈົ້າວ່າເງິນໃຜເອົາ? ບໍ່ຮູ້ແຫຼະ. ຮະ? ບໍ່ຮູ້ແຫຼະ. ເອົາ ສະເຫຼີຍເລີຍເດີຫຼາເດີ. ເອົາ ນີ້ແມ່ນເປັນເງິນຜູ້ໃຫຍ່ໃຈດີຈາກທາງຝັ່ງໄທນີ້ຫຼາເດີ ເພິ່ນຝາກມາໃຫ້ເຈົ້າຫັ້ນແຫຼະເດີ. ແລ້ວແຕ່ເຈົ້າຢາກຊື້ຫຍັງກະ ຢາກເກັບໄວ້ ໂຮມໄວ້ ຊື້ໄອແພັດຕາມຄວາມຝັນ ເຈົ້າກະໂຮມໄວ້ເດີຫຼາເດີ. ຈຳນວນ 3000 ບາດ ພໍ່ແມ່ພີ່ນ້ອງເອີຍ. ຜູ້ໃຫຍ່ໃຈດີທາງຝັ່ງໄທ ເພິ່ນບໍ່ໄດ້ອອກຊື່ອອກສຽງດອກເດີຫຼາເດີ. ໂດຍ. ມີແຕ່ທາງນ້ອງຂອບບຸນຂອບຄຸນເພິ່ນມາ. ໂດຍ ນ້ອງກະຂໍຂອບບຸນຂອບຄຸນເດີ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຫາເງິນຫາຄຳໄດ້ຫຼາຍໆເດີ ໃຫ້ເທົ່າໃດກະໃຫ້ກັບໄປຫາເພິ່ນຮ້ອຍເທົ່າພັນເທົ່າເດີ ສາ ເນາະ ສະບາຍດີເດີ ພໍ່ແມ່ພີ່ນ້ອງເດີ ທັກທາຍສະບາຍດີກັນນະ. ບັນຍາກາດຊ່ວງບ່າຍໆເນາະ ທີ່ເຮືອນນ້ອງໂບ ພໍ່ແມ່ພີ່ນ້ອງ. ຫຍັງນີ້? ສະບາຍດີປ້າລຸງໄວ້. ໂອ້ຍເນາະ ຕາແພງແທ້ເດ້. ແມ່ໄປໃສ? ແມ່ໄປເຮັດວຽກ. ແມ່ໄປເຮັດວຽກ. ເຈົ້າຢູ່ເຮືອນ ຢູ່ເຮືອນກັບແມ່ຕູ້ແມ່ນບໍ່? ແມ່ນ. ຢູ່ເຮືອນກັບແມ່ຕູ້. ນ້ອງນ້ຳຄິງ ພໍ່ແມ່ພີ່ນ້ອງເອີຍ ເປັນລູກຂອງແມ່ຫຍັງ? ແມ່ນິງ. ແມ່ນິງ ເປັນແມ່ລູກທີ່ວ່າພາກັນໄປເກັບກະປ໋ອງເນາະຫຼະເນາະ. ໃນຄລິບທີ່ວ່າຫຼາຍໆຄົນກໍອາດຈະເຫັນ ນ້ອງເພິ່ນນີ້ກໍຍັງ ນ້ອງຮຽນຫ້ອງໃດແລ້ວ? ຮຽນຫ້ອງ ປ.1. ຮຽນຫ້ອງ ປ.1. ໂອ້ຍ ຮຽນເກັ່ງຢູ່ບໍ່? ຮຽນໄດ້ທີ່ຫຍັງ? ໄດ້ທີສອງ. ນ້ອງຫຼາຮຽນໄດ້ທີສອງ. ໂອ້ ເກັ່ງແທ້ເຮີ້ຍ. ບໍ່ ມື້ນີ້ບໍ່ໄດ້ໄປໂຮງຮຽນ? ມື້ນີ້ວັນເສົາເນາະ. ໃຜໄປສົ່ງ ໃຜໄປສົ່ງນ້ອງຫຼາໄປໂຮງຮຽນ? ພໍ່ເຖົ້າໄປສົ່ງ. ບາງເທື່ອກັບປ້າແມ່ງ. ໃຜຄືປ້າແມ່ງ? ແມ່ຂອງເອື້ອຍໂບ. ໂອ້ ປ້າແມ່ງໄປສົ່ງ. ນ້ອງຫຼານີ້ກະເປັນຄົນຮູ້ຈັກຄວາມ ພໍ່ແມ່ພີ່ນ້ອງເອີຍ. ເປັນແບບເດັກນ້ອຍສະຫຼາດ ກ້າເວົ້າກ້າວ່າ. ນ້ອງຫຼາກິນເຂົ້າແລ້ວ? ກິນແລ້ວ. ໃສເອື້ອຍໂບເຈົ້າຢູ່ໃສ? ຢູ່ໃນ ຢູ່ໃນເຮືອນບໍ່? ກິນບໍ່ຂະໜົມໄອ້ບີ້? ໄອ້ບີ້ຢາກລ້ຽງຂະໜົມເຈົ້າ. ໂອເຄ ມາ ດຽວຊິຊື້ຂະໜົມໃຫ້ນ້ອງຫຼາເພິ່ນກ່ອນ ພໍ່ແມ່ພີ່ນ້ອງ ເພາະວ່າບ່າວບີກໍອອກມາແຕ່ເຮືອນກໍບໍ່ໄດ້ອັນນະ ບໍ່ໄດ້ຊື້ຫຍັງມາ ແຕ່ວ່າໄປແວ່ຊື້ປີ້ງໄກ່ມາກິນກັບເຂົ້າ. ໄປ ໄປ ໄອ້ບີ້ລ້ຽງຂະໜົມເດີ. ຢາກກິນຫຍັງແດ່ ນ້ອງຫຼາຢາກກິນຫຍັງແດ່? ຮະ? ຢາກກິນຂະໜົມ. ໄປເລືອກເອົາ ເລືອກເອົາ ຢາກໄດ້ໂຕໃດ ເລືອກເອົາເລີຍ. ເອົາກ່ອນເດີ. ເອົານີ້ບໍ່? ເອົາອັນດຽວບໍ່? ເອົາແຕ່ອັນດຽວນີ້. ນົມເດ້ ນົມເອົາບໍ່? ເປັນຫຍັງ? ຮະ? ຮະ? ກິນແລ້ວກິນນີ້. ເທົ່າໃດນີ້? ຈັກພັນ? ຈັກພັນ? ມາເອົານົມນຳ ໄອ້ບີ້ເອົານົມໃຫ້ເດີ ເອົາໄວ້ກິນເດີ. ເອີ ເຈົ້າມັກກິນນົມຫຍັງ? ໃນຮ້ານແມ່ຕູ້ກໍຂາຍປະມານນີ້ແຫຼະ ພໍ່ແມ່ພີ່ນ້ອງ ເປັນເຄື່ອງແບບຂອງກິນເລັກໆນ້ອຍໆ ເຂົ້າຕົ້ມຂະໜົມຫັ້ນແຫຼະ. ໂອເຄ ປະ ຈ່າຍເງິນນຳແມ່ຕູ້ປະ ໄປຖາມເພິ່ນໄວ້ເທົ່າໃດ. ອ້າຍບີຊື້ໃຫ້ກິນ. 15,000. ໂດຍ ສະບາຍດີເດີແມ່ເດີ. ໂດຍ ສະບາຍດີ. 15,000 ກຳລັງເຮັດຫຍັງແມ່? ໂອ້ຍ ແມ່ເຈົ້າຕົ້ມນ້ຳເຂົ້າປຸ້ນ. ຮະ? ຕົ້ມນ້ຳເຂົ້າປຸ້ນໄວ້ໃຫ້ FC ນັ້ນລະ. ຕົ້ມນ້ຳເຂົ້າປຸ້ນ. ໂດຍ. ໂອ້ຍ ຄືຕົ້ມຫຼາຍແທ້ນີ້? ຫຼາຍ ເຮັດນ້ຳໜາມັນໄວ້ຮຽບຮ້ອຍແລ້ວ ອຸ່ນມັນໄວ້. ເຮັດ ເອົາມາແຕ່ໃສເຂົ້າປຸ້ນ? ໄປຊື້ລະເຮັດໃຫ້ຖ້າລູກຖ້າຫຼານມາກິນ ຄັນລູກຫຼານມາກໍກິນ. ໂອ້ ຖ້າຜູ້ລູກມາ. ໂດຍ ໂອ້ຍ ເຮັດເພື່ອລູກເພື່ອຫຼານ ຜູ້ໃດລູກຫຼານມາ ໃຜຢາກກໍກິນ. ຊິບໍ່ກ້າມາແລ້ວ ຄັນເຮັດແນວນີ້. ໂອ້ຍ ມາໄດ້ ບໍ່ເປັນຫຍັງ ສະບາຍ. ເອົາເດີ ໃຫ້ນ້ອງນ້ຳຄິງ. ໂດຍ ໂດຍ ໂດຍ. ຂອບໃຈຫຼາຍໆ. ໂດຍ ໄດ້ ດຽວໃຫ້ນ້ອງເພິ່ນເອົາເບິດ 20,000 ກໍໄດ້. ເຮັດໄວ້ຖ້າອັນ ໂອ້ ຖ້າລູກໆ ໄວ້ໃຫ້ FC ຜູ້ໃດຢາກກໍມາກິນ ແລ້ວກໍບໍ່ໄດ້ເວົ້າ ບໍ່ໄດ້ ໂອ້ຍ ໃຈດີແທ້ວະ. ບໍ່ເຄີຍເວົ້າ ບໍ່ກ້າມາເດ້ແມ່ ເຮັດເນາະ ເຮັດແນວນີ້ ມາບໍ່ໄດ້ກະອັນນ່າ ອ້າວ ຈັດເຕັມ ຈັດເຕັມເລີຍ. ຈະບໍ່ກ້າມາກໍມາ ແລ້ວມັນຊິເປັນຫຍັງ? ໂອ້ຍເນາະ ເກງໃຈແລ້ວເວີຍ. ຂອງກິນຂອງທຳມະດາລູກເອີຍ. ເຕັມໝໍ້ເລີຍລາວເຮັດ. ໂດຍ. ໃຜໄປຊື້ນີ້ແມ່? ໂດຍ ບໍ່ ແມ່ເຮັດໄວ້ແຕ່ດົນລະ. ເຮັດໄວ້ແຕ່ມື້ຄືນນີ້ບໍ່? ໂດຍ ເຮັດໄວ້ແລ້ວກໍຝາກໄວ້ ຢ່າງກໍມາອຸ່ນກິນ. ເອົາ ໂດຍ ໂອ້ ໃຈດີເນາະ. ເປັນໃດ ຂາຍເຄື່ອງມື້ນີ້ໝານຢູ່ບໍ່? ພໍໄດ້ຢູ່ ຂະໜາດລະກຳໄລກະບໍ່ໜ້ອຍບໍ່ຫຼາຍ ກະຂາຍມື້ໃດກະສອງສາມແສນ ກະໄດ້ມາແສນໜຶ່ງ ມື້ໃດບໍ່ໄດ້ກະ 50,000 ເທົ່ານັ້ນແຫຼະລູກເອີຍ ກຳໄລຍາກມາກ ບໍ່ໄດ້ຊື້. ບ້ານມັນບໍ່ໃຫຍ່ ບໍ່ໄດ້ຕູດໄປຕູດມາລູກເອີຍ ຍາກ. ໂດຍ ພໍ່ຕູ້ໄປໃສ? ພໍ່ຕູ້ໄປສົ່ງສະການເຂົາເຈົ້າ. ໂຕທີ່ວ່າອັນແມ່ນ້ອງໂບໄປຄູ່ມື້ຫັ້ນບໍ່? ໂດຍ ໂດຍ. ນາງໃບເຕີຍຢູ່ບໍ່? ໃບເຕີຍໄປເຮືອນ ໄປອັນໃຕ້ໄປເຮືອນ. ຍັງບໍ່ທັນມາ. ໂດຍ ໄປສົ່ງແມ່ເພິ່ນໄປການ. ໃຜຢູ່ເຮືອນ? ບໍ່ມີໃຜໃນເຮືອນ ບໍ່ໄດ້ມີນະ ແຕ່ສອງເຈົ້າພໍ່. ໂບຢູ່ເຮືອນບໍ່? ໂບຢູ່ເຮືອນ. ໂດຍ ດຽວອັນໄປລົມກັບນ້ອງເພິ່ນກ່ອນເດີ ພໍດີມີວຽກໜ້ອຍໜຶ່ງ. ໂດຍ ມີວຽກໜ້ອຍໜຶ່ງ. ໂດຍ ສະບາຍດີເດີແມ່ເດີ. ສະບາຍ ຕາມສະບາຍເລີຍນະລູກເອີຍ. ຕາມສະບາຍເລີຍນະ. ໂອ້ຍ ແມ່ຕູ້ກັນເນາະ ໃຈດີອີ່ຫຼີ. ມາໄປພີ່ນ້ອງ ບໍ່ຮູ້ວ່ານ້ອງເພິ່ນຢູ່ເຮືອນບໍ່ ຫຼືຢູ່ໃສ. ເອົາ ສະບາຍດີເດີພໍ່ແມ່ພີ່ນ້ອງເດີ ທັກທາຍສະບາຍດີກັນຕອນຊ່ວງບ່າຍໆເນາະ. ສະບາຍດີພີ່ນ້ອງ ສະບາຍດີ. ໂອ້ຍ ກິນໄກ່ກະຕົກ ພໍດີມື້ນີ້ບ່າວບີມາມື້ນີ້ ພໍດີມີທາງຜູ້ໃຫຍ່ໃຈດີເນາະ ເພິ່ນໄດ້ຝາກເງິນມາໃຫ້ນ້ອງເພິ່ນນີ້ແຫຼະພີ່ນ້ອງ. ມີຜູ້ໂຊກດີຢູ່ສອງຄົນເນາະ ແຕ່ວ່ານ້ອງໃບເຕີຍຫັ້ນບໍ່ຢູ່ ດຽວຊິເຊີໄພນ້ອງໂບກ່ອນພີ່ນ້ອງເອີຍ. ພໍດີມີຜູ້ໃຫຍ່ໃຈດີຈາກທາງຝັ່ງໄທ ເພິ່ນໄດ້ຝາກເງິນມາ 7,000 ບາດ ພີ່ນ້ອງ 7,000 ບາດ ແລ້ວກະໃຫ້ທາງນ້ອງໂບ 3,000 ແລ້ວກະນ້ອງໃບເຕີຍ 3,000 ແລ້ວກະໃຫ້ບ່າວບີຕື່ມນ້ຳມັນລົດ 1,000 ເນາະ. ກະຖືວ່າຈັກຊິເຊີໄພແນວໃດດີ ບ່າວບີກະ ມື້ນີ້ຊື້ປີ້ງໄກ່ມາ ແລ້ວວ່າຊິເອົາເງິນນີ້ໃສ່ປີ້ງໄກ່ ແລະຊິໃຫ້ນ້ອງເພິ່ນຫັ້ນແຕ່ງເຂົ້າ ແຕ່ງປີ້ງໄກ່ຫຍັງໃຫ້ກິນຫັ້ນແຫຼະ ພໍ່ແມ່ພີ່ນ້ອງ. ແລ້ວກະຊິໃຫ້ນ້ອງເພິ່ນຕຳບັກຫຸ່ງໃຫ້ກິນນຳ ຊິເຮັດປະມານນີ້ແຫຼະ. ບໍ່ຮູ້ວ່າຊິເຊີໄພແນວໃດດີ ບ່າວບີຊິເອົາເງິນແບບໃສ່ແບບແຖວນີ້ແຫຼະ ກະເຊື່ອງໄວ້ ແລ້ວພໍດີນ້ອງເພິ່ນເປີດມາກະພໍດີໃຫ້ເຫັນເລີຍຫັ້ນແຫຼະພີ່ນ້ອງ. ໄປ ດຽວຖ້າເບິ່ງນຳກັນອີກບາດໜຶ່ງ ດຽວມາເບິ່ງກ່ອນວ່ານ້ອງເພິ່ນຢູ່ບໍ່ ຢູ່ໃສ. ແຕ່ວ່າແມ່ຕູ້ວ່າຢູ່ຢູ່ ມາແບບສຸ່ມເລີຍເດ້ ບ່າວບີກະບໍ່ໄດ້ອັນຫຍັງເລີຍເດ້. ກະໜ້າເພິ່ນຈະອາດຈະຢູ່ເຮືອນຫັ້ນແຫຼະ ເພາະວ່າບໍ່ໄດ້ໄປໃສດອກ. ໂອເຄ ປະ ມາເບິ່ງກ່ອນເດີ. ໂບເອີຍ ເອີຍ ຢູ່ ໂອ້ຍ ພີ່ນ້ອງ ເບິ່ງກ່ອນເດີ. ໂອ້ຍ ຄືມາເຮັດງາມແທ້ ບໍ່ ເຮັດຫຍັງລະ? ຮະ? ເຮັດຫຍັງເກາະ? ນັ່ງຫຼິ້ນຢູ່ໃນ ນັ່ງຫຼິ້ນຢູ່ໃນ. ຢູ່ກັບໃຜ? ຢູ່ຄົນດຽວ. ນາງໃບເຕີຍເດ້? ໄປຫາແມ່. ໄປຫາແມ່ບໍ? ແລ້ວຍັງຊິມາຢູ່ຕິ? ມາ. ຄືໄດ້ຊຸດງາມແທ້ເຮີ້ຍ. ເອົ້າ. ກິນເຂົ້າແລ້ວ? ຍັງ. ພໍດີອ້າຍຊື້ປີ້ງໄກ່ມາ ແຕ່ວ່າມີແຕ່ປີ້ງໄກ່ມັນກໍບໍ່ຄັກປານໃດແຫຼະ ຢາກຕຳບັກຫຸ່ງຢູ່ຕອນນີ້ນະ. ໄດ້. ຕຳໃຫ້ກິນໄດ້ບໍ່? ໄດ້. ມີບໍ່ລະ? ມີ. ຢູ່ໃສບັກຫຸ່ງ? ຢູ່ຕົ້ນບໍ່? ໃນຕູ້ກໍມີ ເຫຼືອເມື່ອວານ. ໂດຍ ສວນເຈົ້າບໍ່ນະ? ເອົາ ມັນເປັນດິນໃຜລະ? ດິນ ມາເບິ່ງທາງນີ້ກ່ອນ ພີ່ນ້ອງ. ຮະ? ດິນເຂົາ ແຕ່ວ່າເພິ່ນໃຫ້ປູກ. ດິນແບບໃດ? ດິນເພິ່ນແບບໃດ? ດິນຂອງລານມັນນີ້ແຫຼະ ດິນສະຖານີ. ດິນຂອງລານມັນ ແຕ່ວ່າເພິ່ນໃຫ້ໝວດເຈົ້າປູກຊິວ່າ? ແມ່ນ. ຕົ້ນໝາກຫຸ່ງ ພີ່ນ້ອງ. ໃສ່ນະ ຄືໝາກຄືນ້ອຍແທ້. ໄດ້ຢູ່ເນາະ. ໄປ ໄປເອົາໄປ. ເຮັດແນວໃດເອົາ ມັນຄືສູງແທ້? ເອົາໄມ້. ຮະ? ໄມ້ແມ່ນ. ເອົາໄມ້ແມ່ນເອົາ. ໄປ ໄປພີ່ນ້ອງ. ດຽວ ເພິ່ນວ່າເປັນສວນຄົວທີ່ວ່າ ໃຜເປັນຄົນໄປມາປູກໄວ້ໃນນີ້ລະ? ແມ່ເຖົ້າ. ແມ່ເຖົ້າປູກໄວ້. ແມ່ນ. ໂອ້ຍເນາະ ຫົນທາງຂຶ້ນອ້ອມບໍ່? ຊິໄປໄດ້ຢູ່. ໄດ້ຢູ່ ມາຕາມອ້າຍ ອ້າຍຍັງໃສ່ເກີບສົບແຫຼະ. ໄປ ໄດ້ບໍ່? ໄດ້ ໄດ້. ຕົ້ນໝາກຫຸ່ງ ໂອ້ ເປັນສວນ ເປັນດິນຂອງລານມັນບໍ່ລະ? ແມ່ນ. ມີອ້ອຍນຳເດ້ ພໍ່ພີ່ນ້ອງ. ນີ້ ເອົາແນວໃດໄດ້ລະບາດນີ້? ມັນຕ້ອງເຂົ້າໄປໃນບໍ່? ເປັນສວນຂອງໝວດເຈົ້າບໍ່ນີ້ຮະ? ແມ່ນ. ໂອ້ ເວີຍ ມີຄົບເບິດເລີຍເນາະ. ຍາມແລ້ງແຮ່ງປູກຜັກ. ຮະ? ວ່າຍາມຝົນບໍ່ຕົກກໍປູກຜັກໄວ້ກິນ. ປະຕູຣີໂມດອີກແລ້ວ ປະຕູລາວກະເອົາແຍງມາກັ້ນໄວ້. ດິນໜ້າທາງ ເບິ່ງກ່ອນເດີ ມີຫຍັງແດ່ລະ? ໄປ ດຽວເບິ່ງສວນກ່ອນ ເພາະວ່າຫາກະຮູ້ເດ້ ຫາກະເຄີຍເຫັນນີ້ນະ. ມີໝາກຫຸ່ງ ມີອ້ອຍ. ມີອ້ອຍ ມີໝາກຫຸ່ງ ມີອ້ອຍ ມີຫົວໃຈເຈົ້າຢູ່ໃນນີ້ນຳບໍ? ເດ້ ປູກຂ່າ ປູກໝາກບວບ. ໂອ້ ໝາກເຜັດລາວເວີຍ. ໂອ້ ງາມເວີຍ ງາມເວີຍ. ໂອ້ ຂາວ ໝາກບວບ ຂາວໄດ້ ໝາກບວບໄດ້. ປູກຖົ່ວນຳ. ປູກໝາກຖົ່ວ. ໂອ້ ໝາກເຜັດລາວນະ. ຖົ່ວ ໝາກເຜັດ. ງາມ ງາມ ງາມ. ໃຜເປັນຄົນປູກນີ້? ແມ່ເຖົ້າ. ແມ່ເຖົ້າບໍ່? ເຈົ້າເປັນຄົນຫົດບໍ່ລະ? ຫົດ. ມີໝາກຫຸ່ງ ມີໝາກເຜັດ ມີໝາກເຂືອ ໝາກສິງໄຄ ແລ້ວກະມີ ໂອ້ ມີຫຼາຍຢ່າງເວີຍ ມີຫຼາຍຢ່າງ. ແລ້ວກະມີ ຍາມແລ້ງແຮ່ງປູກຫຼາຍ. ຍາມແລ້ງປູກຫຼາຍແມ່ນບໍ່? ແມ່ນ. ໂອ້ ຄັກເວີຍ ແຕ່ວ່າດິນບໍ່ແມ່ນດິນຊຸມເຈົ້າເນາະ? ແມ່ນ ແຕ່ເພິ່ນໃຫ້ປູກ. ຮູ້ຈັກກັບເພິ່ນບໍ່? ແມ່ນໆ. ໂອ້ ມູນຄ່າຫຼາຍລ້ານບາດຢູ່ໄດ໋ນີ້ ໜ້ອຍໆນີ້ກະ ມັນເປັນດິນແບບດິນແຄມທາງເດ້. ແມ່ນ. ມີອ້ອຍ ອ້ອຍຄືສີນີ້ລະ. ເອົ້າ ອ້ອຍ ເປັນອ້ອຍຫຍັງນີ້? ອ້ອຍແດງ. ອ້ອຍແດງ. ແມ່ນ. ກິນໄດ້ບໍ່ອ້ອຍນີ້? ໄດ້. ບໍ່ກິນດອກ ເຈົ້າໃຫ້ມັນຊິເບິດຂອງເຈົ້າ ແມ່ນໄດ້ບໍ່? ອຶບ ບໍ່ເອົາໝາກໃຫຍ່ກໍໄດ້ລະ. ເອົາໝາກນີ້ເນາະ. ເອີ ກິນສ່ຳໃດສ່ຳໜຶ່ງກໍໄດ້ລະ. ໂອ້ຍ ເຮັດຫຍັງ? ເອົາ ມັນຄືຜ່າແນວນີ້ ຜ່າເຄິ່ງເລີຍ. ເອົາລົງມາ ເອົາລົງມາ ເອົາໝາກນັ້ນແຫຼະ. ໂອ້ ຮຽບຮ້ອຍ. ເບິ່ງກ່ອນເດີ ແຊວມາເບິ່ງດູລະ. ໂອ້ຍເນາະ ຜູ້ ກິນໄດ້ຢູ່ ກິນໄດ້ ເປັນຫຍັງດອກ ຊິເປັນຫຍັງ. ໄປ ນ້ຳຫຍັງນີ້ລະ? ນ້ຳພຸຍບໍ? ບໍ່ ນ້ຳ ມັນເປັນນ້ຳຫຍັງ? ໄມ້ຫົດນີ້ແຫຼະ. ເອົາ ມັນຄືເປັນສີນີ້ຫວາ? ເອົາ ມັນຖືກນ້ຳຝົນອີ່ຫຍັງນີ້ແຫຼະ. ເອີ ອ້ອຍສີນີ້ກໍມີເນາະ. ຫາເຄີຍເຫັນບໍ່? ຫາເຄີຍເຫັນ. ອ່ະ ໄດ້ແລ້ວ ດຽວໃຫ້ນ້ອງເພິ່ນຕຳບັກຫຸ່ງໃຫ້ກິນກ່ອນເພິ່ນເນາະ. ຢູ່ກັບແມ່ຕູ້ຫັ້ນລະເນາະ. ແມ່ນ ບໍ່ໄດ້ໄປໃສ ເປັນຜູ້ສາວເຝົ້າເຮືອນ ຢ້ານເຮືອນເສຍລາວວ່າ ແມ່ນບໍ່? ບໍ່ ຢ້ານເຮືອນເສຍແມ່ນບໍ່? ຮະ? ບໍ່ ຢ້ານເຮືອນເສຍບໍ່? ຢ້ານຢູ່. ນີ້ໝາກຫຸ່ງ ໂອ້ ນ້ອງເພິ່ນໄປຜ່າເຄິ່ງເລີຍວ່າເນາະ. ມັນເປັນກ້ຽວເດ້ ມັນກໍເລີຍ ໄປ ເຈົ້າຄືເຮັດປະຕູໃນທາງໜ້າ ທາງອອກທາງຂ້າງເລີຍ ມັນຈຶ່ງງ່າຍ. ໂອ້ຍ ບໍ່ໄດ້ເຮັດ. ໂອ້ ຫົນທາງ ຫົນທາງແບບສຸດໂຫດເລີຍ. ຂຶ້ນນ້ອງບໍ່? ມາ ມາ ຂຶ້ນນ້ອງມາ. ຂີ່ອ້ອມເນາະ. ຮະ? ຊິຕົກຂີ້ຕົມ. ເອົາ ຕົກໃສ່ກໍໄປນຳກັນຕິເວີຍເນາະ. ໄປ ຕອນນີ້ກະເກືອບ 2 ໂມງແລງແລ້ວເດ້ພໍ່ແມ່ພີ່ນ້ອງ ແຕ່ວ່າມັນຍັງ ມັນຝົນຕົກຕອນເຊົ້າຫັ້ນນະ ຝົນໜາກະເຊົ້ານີ້ແຫຼະ ແລ້ວກໍເລີຍ ມັນຄືວ່າຍັງຄຶ້ມຢູ່ນະ ມັນກໍເລີຍ ຄືຕອນເຊົ້າເນາະ ຄືຍັງຕອນເຊົ້າ ແຕ່ວ່າຕອນນີ້ຫັ້ນ 2 ໂມງແລງແລ້ວ. ອັນນັ້ນຢູ່ໃສ? ເຈົ້າຊິຂູດຢູ່ໃສ? ຢູ່ນັ້ນບໍ່? ໂອເຄ ໄປ. ຕອນນີ້ນ້ອງເພິ່ນຍັງບໍ່ທັນຮູ້ພີ່ນ້ອງ ດຽວຖ້າລຸ້ນນຳກັນ ຊິຕື່ນເຕັ້ນຢູ່. ອັນນີ້ກໍເປັນເຮືອນຄົວຂອງນ້ອງເພິ່ນ ເປັນເຮືອນຄົວ ຈະຢູ່ນຳແມ່ຕູ້ ຢູ່ຄອບຄົວນຳແມ່ຕູ້ນີ້ແຫຼະ. ອັນນີ້ກໍຈະເປັນຮ້ານຂາຍເຄື່ອງແມ່ຕູ້. ຄວາມຝັນຂອງນ້ອງເພິ່ນ ອະນາຄົດຖ້າວ່າມີເງິນມີຄຳກໍຢາກເຮັດຮ້ານຢູ່ນີ້ແຫຼະ ເຮັດຮ້ານຢູ່ນີ້ ຂາຍເຄື່ອງຍ່ອຍ ເຂົ້າຕົ້ມຂະໜົມ ມາມ່າ ໝີ່ ປາກະປ໋ອງ ອີ່ຫຍັງຕ່າງໆ ແຫຼະພີ່ນ້ອງ. ເພິ່ນວ່າຢາກເຮັດຢູ່ນີ້ ຄວາມຝັນຂອງເພິ່ນ. ຕຳໝາກຫຸ່ງ. ມື້ນີ້ກະ ບ່າວວີກໍຄືຊິບໍ່ໄດ້ໄປທາງໃດດອກ ເພາະວ່າມັນຄ່ຳແລ້ວ ມັນຄ່ຳແລ້ວພີ່ນ້ອງ. ຖ້າວ່າເຮົາຊິຂຶ້ນໄປກະ 4 ໂມງ ເພື່ອຮອດໂຮງຮຽນ ໄປກະມັນບໍ່ໄດ້ວຽກເລີຍນະ ເພາະວ່າຝົນຫາກະຕົກເຊົ້ານີ້ແຫຼະ. ຄືຊິແຊບເນາະ ໝາກຫຸ່ງເນາະ. ງາມເດ້ໝາກຫຸ່ງນີ້ ງາມເດ້ ວ່າແທ້ເດ້ໝາກຫຸ່ງ. ໂອ້ຍ ມາພີ່ນ້ອງ ຫຼັງຈາກທີ່ເຮົາໄປເອົາມາແລ້ວ. ເອົ້າ ມັນຄືລົງເອງແນວນີ້ວະ? ດຽວກ່ອນເດີ. ຕຳໝາກຫຸ່ງ ລ້າງກັນບໍ່ລະ? ແຍກເລີຍ ລ້າງໃສ່ນີ້ກໍໄດ້. ໂອເຄ ໄດ້ເລີຍຕິ. ໄອ້ລອງຂູດແດ່ ເອົາແບບໝາກຫຸ່ງຫຼວງພະບາງບໍ່? ເຄີຍກິນບໍ່ ຕຳໝາກຫຸ່ງຫຼວງພະບາງ? ເຄີຍ. ເຂົາເຈົ້າເຮັດເສັ້ນໄປໄດ້ເລີຍ. ໃນມັນອອກ ໂຫດອີ່ຫຼີເຈໂບ. ຂູດເປັນໃສ່ເນາະ. ໂອ້ ລຸ້ນຂ້ອຍເດ້ ເປັນເບິດນັ້ນແຫຼະ. ຂ້ອຍຕຳແຊບເດ້. ແມ່ນບໍ່? ຍັງບໍ່ເຄີຍກິນສີມືເຈົ້າ. ຢາກກິນບໍ່ເລີຍ? ຢາກ. ໄປຂູດຄັກເວີຍ ໝາກຫຸ່ງມັນຍັງອ່ອນເນາະ. ແມ່ນ. ເຈົ້າຢູ່ກັບແມ່ເຖົ້າເຈົ້າເນາະ? ແມ່ນ. ມ.7 ເດ້ເນາະ ປີນີ້ເນາະ. ຈ້ອຍກໍເຂົ້າແລ້ວ ເດືອນໃດເຂົ້າ? ເດືອນໜ້ານີ້ແຫຼະ. ເດືອນ ໂອ້ຍ ອີກເປັນເດືອນພຸ້ນ ອີກເດືອນໜຶ່ງ. ທ້າຍເດືອນກໍໄປຊື້ໃບຄຳຮ້ອງໄວ້. ຊື້ຄຳຮ້ອງ ຊື້ໃບຄຳຮັກມີບໍ່ລະ? ແຕ່ມັນຢາກອັນນັ້ນເດ້ພໍ່ແມ່ພີ່ນ້ອງ ຢູທູບມັນຢາກແດງເດ້. ຢ່າຄັນຕິເວີຍ. ໄກ່ເຈົ້າບໍ່? ໄກ່ແມ່ເຖົ້າ. ພໍເລີຍຕິນີ້ ພໍບໍ່? ພໍແລ້ວ. ຮະ? ຈັກກະຂຸດເບິ່ງ. ແມ່ນເນາະ. ຖ້າຈົ່ງໄວ້ນີ້ຍັງຊິຕຳຕໍ່ໄດ້ບໍ່? ຢ້ານເດ້ເວີຍ ຊ່ວງນີ້ຊ່ອງແຮງປິວຫຼາຍ. ບໍ່ໄດ້ໄປສວນບໍ່ລະ? ບໍ່ໄດ້ໄປ ຝົນຕົກ. ຝົນຕົກແລ້ວບໍ່ໄດ້ໄປບໍ່? ໄກບໍ່ ແຕ່ນີ້ໄປສວນ? ບໍ່ໄກ. ບໍ່ໄກ. ໄຫຼບໍ່? ເອີ ໄດ້ຢູ່ ອ້າຍໄປຕັດເອົາກໍໄດ້. ຢ່າຄັນແມ່ເວີຍ ມອຍ. ຢູ່ບໍ່ໄດ້ແລ້ວແຖວນີ້ ແຖວນີ້ມັນໜ້າກົວ. ສົ້ງເປື້ອນຈັກ. ໄປ ຝົນຕົກໄວ້ພີ່ນ້ອງ ມັນເລີຍຄືວ່າຍັງເຊົ້າຢູ່ ແຕ່ວ່າຕອນນີ້ມັນຊິຄ່ຳແລ້ວ ມັນຊິຄ່ຳແຮງແລ້ວ. ມາ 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 ອັນນີ້ກໍເປັນເຮືອນຄົວຂອງນ້ອງເພິ່ນ ປະມານນີ້ແຫຼະ. ມີເຮືອນຄົວດຽວນີ້ບໍ່ລະ? ມີສອງ. ຢູ່ທາງຫຼັງນຳບໍ່? ແມ່ນ. ເຮືອນຄົວແມ່ເຖົ້າໂຕນະ. ທາງຫຼັງກໍສະພາບປະມານນີ້ແຫຼະ. ດຽວໃຫ້ນ້ອງຫຼ້າເພິ່ນຕຳໝາກຫຸ່ງໃຫ້ກິນກ່ອນ. ຕຳຢູ່ໃນເລີຍບໍ່? ນອກກໍໄດ້. ຕຳຢູ່ນອກເນາະ. ຈັກໝາກ? ມັນແລ້ວແຕ່ເຈົ້າ. ໂອເຄ ມາ ໄປເນາະ ຄືຊິແຊບເນາະ. ເປັນຕຳໝາກຫຸ່ງທີ່ແຊບທີ່ສຸດເທົ່າທີ່ອ້າຍເຄີຍກິນມາເລີຍບໍ່ຈັກ ຄົກນີ້ເນາະ. ເປັນນຳຄົນຕຳໃດ. ພວກໄກ່ນີ້ກໍເນາະ ມາຄັນຢູ່ເວີຍພີ່ນ້ອງເອີຍ. ໄກ່ນີ້ກໍ ໂອ້ ສຽງນີ້ກໍຕາຢ້ານ ໄດ໋. ລືມມີດ. ຮະ? ລືມມີດ. ລືມຫຍັງເກາະ? ມີດ ມີດ. ອ້າຍຊິເອົາຂ້ຽວແຫ້ນເອົາໄດ້ກະ ມາປາດ ຢ່າກະຕາກເດີໄກ່ເດີ. ເອົາມີດມາປາດໝາກນາວບໍ່ລະ? ມາ ໄປພີ່ນ້ອງ ມາເບິ່ງສີມືນ້ອງຫຼ້າກ່ອນ. ຄົນງາມ ຕຳຫຍັງກະແຊບເບິດນັ້ນແຫຼະເນາະ. ແຊບຢູ່ບໍ່? ຖ້າຊິມ. ຖ້າຊິມ. ຂອງກິນແຊບຂຶ້ນກັບຄົນມັກບໍ່? ເຮັດກິນຕະຫຼອດບໍ່ລະ? ຕະຫຼອດຢູ່. ສ່ວນຫຼາຍໄປເຮັດຂອງກິນຢູ່ເຮືອນເຈົ້າບໍ່? ແມ່ເຖົ້າສ່ວນຫຼາຍ. ແມ່ເຖົ້າເຮັດ. ແມ່ນ. ເຈົ້າເຮັດເປັນເບິດບໍ່ລະ? ພໍໄດ້ຢູ່. ພໍໄດ້ຢູ່. ພໍໄດ້ຢູ່ນີ້ຄືວ່າເປັນເບິດແມ່ນບໍ່? ແກງໜໍ່ໄມ້ຫຍັງກໍເປັນບໍ່ລະ? ຮັກດຽວໃຈດຽວໄດ້ເປັນຢູ່ບໍ່? ຢາກຮູ້ກໍລອງເບິ່ງ. ຮະ? ຢາກຮູ້ກໍລອງເບິ່ງ. ຖ້າບໍ່ເປັນດຽວອ້າຍຊິສອນເອງ. ຖ້າບໍ່ເປັນດຽວມາຮຽນນຳອ້າຍເດີ ດຽວອ້າຍຊິສອນໃຫ້. ໂອ້ຍ ຄັກໆໆໆ ຂະໜາດເຄື່ອງບໍ່ຄົບເດ້ນີ້ເນາະ. ໂອ້ ກິ່ນປາແດກລາວໂຫດອີ່ຫຼີເວີຍ. ຕຳໝາກຫຸ່ງ ພໍດີອ້າຍຊື້ອັນປີ້ງໄກ່ມາກິນຢູ່. ເຄັມກໍບໍ່ຈັກ. ລອງເບິ່ງ ແຊບນະ. ໂອ້ຍ ອ້າຍຮັບປະກັນເລີຍ ອ້າຍເຊື່ອໃນໂຕເຈົ້າເດ້. ຊິມເບິ່ງດູ. ຊິມເບິ່ງບໍ່? ຊິມເບິ່ງ ຫຍິບໂລດ. ເຄັມບໍ່ຈັກ ເຄັມບໍ່? ໄດ້ຢູ່ ໄດ້ຢູ່ ແຊບແລ້ວ ແຊບ ແຊບ ແຊບ. ນີ້ ຕຳບັກຫຸ່ງມິນິມອລ ບັກຫຸ່ງມັນຍັງນ້ອຍເນາະ. ແລ້ວ ແລ້ວ ກິນນີ້ແຫຼະເນາະ ມັນອາກາດມັນດີຢູ່. ຕຽງນີ້ແຫຼະ ບ່າວບີນອນເອົາໃຫ້ພີ່ນ້ອງ. ໂອ້ຍ ເກືອບຫຼັບ. ໂອເຄ ໄດ້ ເຈົ້າເອົານ້ຳມາໃສ່ອັນປີ້ງໄກ່ຫຍັງເລີຍເດີ. ດຽວຕອນນີ້ນ້ອງເພິ່ນກໍຍັງບໍ່ຮູ້ ດຽວບ່າວບີຊິເອົາເງິນໃສ່ແລ້ວໃຫ້ນ້ອງເພິ່ນແກະ ກໍພໍດີແບບອອກມາປຶບ ບ່າວບີເອົາເງິນໃສ່ໃນຫວ່າງນີ້ ພໍດີໃຫ້ນ້ອງເພິ່ນແກະອອກມາກໍພໍດີເຫັນເລີຍ. ດຽວຖ້າເບິ່ງນຳກັນ. ໄດ້ຊື້ປີ້ງໄກ່ມາ ແບ່ງໄວ້ໃຫ້ແມ່ຕູ້ກິນນຳ. ແກະຢູ່ລະ. ອີຫຍັງອັນນີ້? ອີຫຍັງ? ອີຫຍັງ? ເອົ້າ ໃຜ? ບໍ່ຮູ້ແຫຼະ. ເອົ້າ ຊື້ປີ້ງໄກ່ແຖມເງິນບໍ່? ເອີ ເທົ່າໃດນະ? 3000. 3000 ເອົາມາແຕ່ໃສ? ເຈົ້າເຫັນຢູ່ໃສ? ເຫັນໃນນີ້ ມັນມັດໃສ່ກັນ. ເງິນໃຜ? ຂອງໃຜລະບາດນີ້? ບໍ່ຮູ້ແຫຼະ. ແມ່ນເພິ່ນມັດລົງມັດໃສ່ບໍ່ເນາະ? ຕັ້ງ 3000 ພຸ້ນ ໂອ້ ບໍ່ໄດ້ແມ່ນໜ້ອຍໆເດ້ນະ. ເຮັດແນວໃດບາດນີ້? ເອີນະ ນີ້ເອົາໂຕນີ້ກ່ອນນີ້ນະ. ມັນມາແຕ່ໃສນີ້ນະ? ງົງແຫຼະ. ງົງບໍ່? ງົງ. ຖ້າສົມມຸດເງິນເຈົ້ານີ້ ເຈົ້າຊິເອົາໄປເຮັດຫຍັງເອົາ? ຖ້າສົມມຸດເປັນເງິນເຈົ້າ. ໂຮມໄວ້. ໂຮມໄວ້ ໂຮມໄວ້ຢາກໄດ້ຫຍັງລະ? ຢາກໄດ້. ຮະ? ຢາກໄດ້ iPad ແດ່. ຢາກໄດ້ iPad ເອົາມາເຮັດຫຍັງ? ໄວ້ມາຮຽນນີ້ແຫຼະ. ໂອ້ iPad ໂຕເປັນ iPhone ຮະ? ເອີ ກໍ iPad iPhone ບໍ? ອ້າຍເຄີຍຖາມຢູ່ ກໍບໍ່ແພງປານໃດດອກ ປະມານໝື່ນກວ່າບາດ. ບໍ່ແພງປານໃດ. ບໍ່ແພງປານໃດ ບໍ່ແພງປານໃດສຳລັບຄົນທີ່ວ່າເພິ່ນມີເງິນ ແຕ່ສຳລັບອ້າຍເອງກໍໜັກຢູ່. ໜັກ. ປະມານໝື່ນກວ່າບາດ. ໄດ້ເທົ່າໃດແລ້ວ ຮວມເງິນຕອນນີ້? ປະມານ ບໍ່ຮອດ ຍັງບໍ່ຮອດລ້ານໄປ. ບໍ່ຮອດລ້ານ. ແມ່ນ. iPad ນີ້ ເອົ້າ ໂທລະສັບກໍມີແລ້ວ iPad ນີ້ ມັນໃຊ້ຫຍັງ? ໃຊ້ຮຽນໜັງສືບໍ່ ຫຼືວ່າແນວໃດ? ມັນຊິຈໍໃຫຍ່ແດ່ ແບບມັນຊິເບິ່ງສະບາຍແດ່ ຖ້າວ່າເບິ່ງບົດຮຽນຫັ້ນນະ. ເອົາໄວ້ໃຊ້ຮຽນໜັງສືຊີ້ຫວາ? ແມ່ນ. ເທື່ອບໍ່ມີປຶ້ມກະເທື່ອໄດ້ຖ່າຍບົດຮຽນມາຈົດຫັ້ນນະ. ກະຄວາມຝັນຂອງນ້ອງເພິ່ນຢາກໄດ້ iPad ວ່າຊັ້ນ. ງົງບໍ່? ງົງ. ເຈົ້າວ່າເງິນໃຜເອົາ? ບໍ່ຮູ້ແຫຼະ. ຮະ? ບໍ່ຮູ້ແຫຼະ. ເອົາ ສະເຫຼີຍເລີຍເດີຫຼາຍເດີ. ເອົາ ນີ້ແມ່ນເປັນເງິນຜູ້ໃຫຍ່ໃຈດີຈາກທາງຝັ່ງໄທນີ້ຫຼາຍເດີ ເພິ່ນຝາກມາໃຫ້ເຈົ້າຫັ້ນແຫຼະເດີ. ແລ້ວແຕ່ເຈົ້າຢາກຊື້ຫຍັງກະ ຢາກເກັບໄວ້ ໂຮມໄວ້ ຊື້ iPad ຕາມຄວາມຝັນເຈົ້າກະໂຮມໄວ້ເດີຫຼາຍເດີ. ຈຳນວນ 3000 ບາດ ພໍ່ແມ່ພີ່ນ້ອງເອີຍ. ຜູ້ໃຫຍ່ໃຈດີທາງຝັ່ງໄທ ເພິ່ນບໍ່ໄດ້ອອກຊື່ອອກສຽງດອກເດີຫຼາຍເດີ. ໂດຍ. ມີແຕ່ທາງນ້ອງຂອບບຸນຂອບຄຸນເພິ່ນມາ. ໂດຍ ນ້ອງກະຂໍຂອບບຸນຂອບຄຸນເດີ ຂໍໃຫ້ຢູ່ດີມີແຮງ ສຸຂະພາບແຂງແຮງ ຫາເງິນຫາຄຳໄດ້ຫຼາຍໆເດີ ໃຫ້ເທົ່າໃດກະໃຫ້ກັບໄປຫາເພິ່ນຮ້ອຍເທົ່າພັນເທົ່າເດີ ສາທຸ. ສາທຸ. ເຮົາ ທາງລູກບີເອງກໍຕ້ອງຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີຈາກທາງຝັ່ງໄທເນາະ ທີ່ວ່າໄວ້ວາງໃຈໃຫ້ລູກບີເປັນສະພານບຸນໃຫ້ໃນຄັ້ງນີ້ເນາະ ແລະກະຝາກເງິນມາໃຫ້ລູກບີຕື່ມນ້ຳມັນລົດ 1000 ບາດເນາະ. ກະຂໍໃຫ້ຢູ່ດີມີແຮງເດີ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາ ຢ່າເຈັບຢ່າຈົນ ເຮັງໆ ປັງໆ ລ່ຳໆ ລວຍໆ ເດີເນາະ. ຈາກທີ່ວ່າລວຍແລ້ວກໍຂໍໃຫ້ລວຍຍິ່ງໆຂຶ້ນໄປກ່ອນເກົ່າເດີ ສາທຸ. 3000 ບາດ ພໍ່ແມ່ພີ່ນ້ອງເອີຍ. ເປັນຈັ່ງໃດຄວາມຮູ້ສຶກ? ຕົກໃຈ. ຮະ? ຕົກໃຈແດ່. ເຄີຍໄດ້ບໍ່ລະ? ບໍ່ເຄີຍໄດ້. ບໍ່ເຄີຍ. ໄດ້ກະດ້າມເລັກດ້າມນ້ອຍນີ້ແຫຼະ. ອັນນີ້ຖືວ່າເຄີຍໄດ້ຫຼາຍສຸດແລ້ວບໍ່? 3000 ບາດກໍເປັນເງິນບ້ານເຮົາກໍ 2 ລ້ານບໍ່? ປະມານນັ້ນ. 2 ລ້ານປາຍໆ ໜ້ອຍໜຶ່ງ ໜ້ອຍໜຶ່ງ ປະມານນີ້ ປາຍໜ້ອຍໜຶ່ງ ພໍ່ແມ່ພີ່ນ້ອງ. ໂອ້ ກໍຫຼາຍເດ້ ຫຼາຍໆ. ບາງຄົນກໍເຮັດວຽກເປັນເດືອນພຸ້ນແຫຼະ ຈຶ່ງຊິໄດ້ປະມານນີ້. ມີແຕ່ເກັບໄວ້ຫຼາຍໆເດີ. ຢອດລ້ຽງໝູໄວ້ບໍ່ຊ່ວງນີ້? ຮະ? ໄປປ້ອນປຸກໝູໄວ້ໄດ້ເດ້ນະ ກະຍັງເຫຼືອອີກໝື່ນກວ່າບາດເຈົ້າກະ. iPad ທີ່ວ່ານ້ອງເພິ່ນຢາກໄດ້ກໍປະມານ 16,000 17,000 ປະມານນີ້ແຫຼະ ແລ້ວແຕ່ສະເປັກ ພໍ່ແມ່ພີ່ນ້ອງ ແລ້ວແຕ່ສະເປັກ ແຕ່ລາຄາປະມານນີ້ກະພໍຫຼິ້ນແລ້ວ. ອ້າຍເຄີຍຄິດຢາກໄດ້ຢູ່ ແຕ່ວ່າອ້າຍກໍບໍ່ມີເງິນຄືກັນ. ເອີ ໂອເຄ ເອົາ ມາ ມາ ກິນ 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 ກິນແມ. ບັກຫຸ່ງຈົນຄາຍເຄື່ອງເນາະ ດີໃຈແຮງ. ຊື້ປີ້ງໄກ່ເຊນູມາສູ່ນ້ອງເພິ່ນກິນ. ເປັນແນວໃດເອື້ອຍ ຍັງບໍ່ຕື່ນບໍ່? ຕື່ນແລ້ວ. ເພິ່ນເຮັດຫຍັງ? ຢູ່ໃນ. ເອີ້ນມາກິນນຳໄວ້. ບໍ່ຕັດບໍ່? ແລ້ວແຕ່ ແລ້ວແຕ່ ເອີ້ນໄດ້ມາກິນນຳ. ແລ້ວ ໄມ້ອ້າຍໃນຄໍເຈົ້າເດີລະ. ກະພໍດີເພິ່ນ ຜູ້ໃຫຍ່ເພິ່ນໂອນມາກະໃຫ້ນ້ອງໃບເຕີຍນຳເພິ່ນເນາະ ແຕ່ວ່ານ້ອງໃບເຕີຍເພິ່ນບໍ່ຢູ່ນະ ດຽວຈຶ່ງເຊີໄພເພິ່ນອີກບາດໜຶ່ງເນາະ. ເອົາໄວ້ແມ່ ປິວໄປໄດ້ນະ ເອົາໃສ່ຖົງໄວ້ເດີ. ໂອ້ຍເວີຍ ບໍ່ມີຖົງ. ບໍ່ມີຖົງບໍ່? ເອົາຝາກໄວ້ນຳອ້າຍກໍໄດ້ມາ. ເອົາໄວ້ກ່ອນ ເອົາໄວ້ແລ້ວຈຶ່ງເອົາໃຫ້ ບໍ່ມີຖົງໃສ່. ເອົາ ອ້າຍເອົາແທ້ໄດ໋ ເນາະ. ໂອ້ຍ ເອົາຖົງເສື້ອເຈົ້າໄດ້ໃສ່ບໍ່ໄດ້ບໍ່? ມັນບໍ່ແມ່ນຖົງ ມັນເປັນຖົງເອ້ຊື່ບໍ່? ຝາກໄວ້ນຳເອື້ອຍເຈົ້າກໍໄດ້. ໄດ້ ເງິນຂ້ອຍບໍ່? ເງິນນ້ອງສາວເຈົ້າ ຝາກໄວ້. ໃສ່ ນັ່ງໃສ່ນີ້ ໄດ້ຢູ່ບໍ່? ຕູບບໍ່? ຕູບປຽກ ນັ່ງຕູບບໍ່? ຕູບກໍໄດ້ປະ. ມາໄປພີ່ນ້ອງ ໂອ້ຍເນາະ ຕຳບັກຫຸ່ງຈົນຄາຍເຄື່ອງ. 1 ຊົ່ວໂມງຜ່ານໄປ. ສະບາຍດີເດີ. ໂດຍ ສະບາຍດີເດີ. ເປັນແນວໃດເຈົ້າ? ກໍໄຂ້ຂຶ້ນນັ້ນແຫຼະ. ໄຂ້ຂຶ້ນ? ແມ່ນ. ໄຂ້ຂຶ້ນບໍ່ ຫຼືວ່າໄຂ້ຂຶ້ນ? ໄຂ້ຂຶ້ນ. ຄືເວົ້າໄຂ້ຂຶ້ນເນາະ. ອັນຕະລາຍໃດ໋ ໄຂ້ເລືອດອອກ ເອົາເອກັບມັນບໍ່ໄດ້ໃດ໋. ໄປກວດເປັນແນວໃດ? ເພິ່ນບອກວ່າ ຫຍັງເກາະ ໄຂ້ເລືອດອອກຫັ້ນມັນຊາລົງໄປແລ້ວນະ ມີແຕ່ວ່າເມັດເລືອດຂາວມັນຍັງສູງຢູ່ ກັບເລືອດໜຽວແດ່ ແລ້ວກະເຈັບຄໍເລັກນ້ອຍນະ. ຟັງເບິ່ງໄປອີກນະ ແລ້ວກະບໍ່ມີຢາ. ມີແຕ່ໄປໂຮງໝໍຫັ້ນແຫຼະ. ເຮົາເອົາເອກັບມັນບໍ່ໄດ້ເດ້ ມັນເປັນໜັກ ອັນຕະລາຍໃດ໋. ກິນ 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 ເຂົ້າ. ມາເດີ ພໍ່ແມ່ພີ່ນ້ອງກິນເຂົ້າເດີ. ຕຳບັກຫຸ່ງສີມືມາດາມໂບ. ແມ່ນບໍ່? ຄືຢາກຂາຍເຄື່ອງເນາະ. ເປັນຊົ່ວໂມງແລ້ວ. ມາແລ້ວວ່າ ແມ່ຕູ້ລາວວ່າຕົ້ມເຂົ້າປຸ້ນຖ້າແລ້ວ. ໂອ້ ໃຜໄປຊື້ເຂົ້າປຸ້ນ? ເຈົ້າບໍ່? ຍັງບໍ່ ມີແຕ່ອຸ່ນນ້ຳມາໄວ້ກ່ອນ. ຊິບໍ່ກ້າມາແລ້ວແນວນີ້ນະ ພໍ່ແມ່ພີ່ນ້ອງ. ລຶກອີ່ຫຼີຫຍັງວະ ເຕັມໝໍ້ແລ້ວຕົ້ມເຂົ້າປຸ້ນຖ້າ. ມາໂລດ. ບໍ່ກ້າມາແລ້ວ. ປັດໄຈວ່າຊິມາ ຄືຍັງບໍ່ເຫັນມາອີກເນາະ. ຖ້າຫຼາຍໄປຈັກ. ວ່າຊິມາແລ້ວ ແຊັດຫາຂ້ອຍຢູ່. ແມ່ນບໍ່? ລາວວ່າຈັກຊິມາຈັກໂມງ? ຄ່ຳນີ້ແຫຼະ. ນັດກັບເພິ່ນໄວ້ແລ້ວ. ຂຶ້ນໄປນີ້ສັນຍານແຮງບໍ່? ບໍ່ໝັ້ນໃຈວ່າແຮງບໍ່ແຮງ. ລົງຄລິບບໍ່ໄດ້ດຽວນີ້ ເພາະວ່າມັນລົ້ມ. ມັນຊິບໍ່ໄດ້ເມືອເຊໂນພຸ້ນບໍ່ເນາະ? ດຽວຊິກັບໄປຄິດລົງຄລິບກ່ອນແຫຼະ. ມັກສັນຍານບໍ່ເຂົ້າໃຈເດ້ ບໍ່ໄດ້ເຊື່ອນຳລາວ. ໂທລະສັບຮະ ແຮງບໍ່? ແຮງເດ້ ລອງເບິ່ງແຫຼະ ລາວມາກັນ. ເພາະວ່າເຂົາເວົ້າຍາວກໍເຊື່ອ ມັນເປັນແຕ່ບ້ານນີ້ບ້ານດຽວຊີ້ນະ. ແມ່ນບໍ່? ປົກກະຕິມັນກໍຢູ່ໃນເມືອງແຫຼະ. ແຕ່ກີ້ມັນໄດ້ ມັນ ໂອ້ຍ ຈະຊິຢູ່ໃສກໍຢ່າ ມັນໄດ້ເບິດ. ແມ່ນເນາະ. ແຮງໆ ແມ່ນ ເພາະວ່າມັນໃກ້ກັບສັນຍານນະ. ກິນເຂົ້າທ່ຽງ ກິນເຂົ້າເພນ ຕອນ 2-3 ໂມງແລງໄປນີ້ນະ. ເບວກໍບໍ່ໄດ້ໄປໃສແລ້ວເນາະ ເຊົາໄຂ້ໝົດແລ້ວ. ຄັນຍັງບໍ່ດີກໍໄປກວດໂຮງໝໍດີໆແຫຼະ ອັນຕະລາຍເດ້ເວີຍ. ເບິ່ງອາການໄປກ່ອນ ເພາະວ່າມັນບໍ່ ແຕ່ໄຄແນ່ຢູ່ຕິ? ໄຄແລ້ວ ໄຄແລ້ວ ມັນດີ ມັນດີຫຼາຍເຕີບແລ້ວ. ເຮົາກໍຕ້ອງເບິ່ງໄປອີກແຫຼະວ່າມັນຊິມີຫຍັງອີກມາຫາ. ແມ່ນແຫຼະ. ບາງເທື່ອເຈັບຄໍ ບາງເທື່ອເປັນຫັ້ນເປັນນີ້ ມາຮັກສາຕາມອາການ ບໍ່ມີຢາສະເພາະ. ໃຜເປັນແພດຄືມາກວດໃຫ້ນີ້ ປ້າບໍ່? ອັນ ສ່ວນໃຫຍ່ຄົນຮູ້ຈັກຮັກແພງຫັ້ນນະ. ຫາເພິ່ນ ເຫັນເພິ່ນມາໃສ່ສະໂລມໃສ່ຫຍັງໃຫ້ຢູ່ເຮືອນຫັ້ນນະ. ແມ່ນ. ໂອ້ ຄັກອີ່ຫຼີວ່າ. ເພິ່ນເປັນແພດຢູ່ໂຮງໝໍ 109 ນີ້ແຫຼະ. ໄປໂຮງໝໍກໍປະມານນີ້ແຫຼະ ຢູ່ບ້ານເຮົາກໍ ແຄມຄລີນິກກະໂອເຄຢູ່. ຄລີນິກແພງຢູ່ໃດ໋ ແຕ່ວ່າເຊົາໄວ. ແມ່ນ. ສັກຢາໃຫ້ຈົບ. 2 ລ້ານ 3 ລ້ານຂຶ້ນໄປ ເທື່ອໜຶ່ງເລີຍນະ. ແມ່ນ. ແຊບຢູ່ຫວາ? ຂ້ອຍໄດ້ຕຳ. ແມ່ນບໍ່? ມັນຄືບໍ່ຢາກມີນ້ຳເນາະ ມັນຢາກແຫ້ງໆ. ຄັນວ່ານ້ອງຈະຕຳນີ້ແຊບບໍ່? ແຊບ. ຄັນຂ້ອຍຕຳແລ້ວບໍ່ແຊບ? ແຊບ. ໂ ອ້ຍເນາະ ເມື່ອກ່ອນ. ເມື່ອ. ຄຽດແລ້ວ. ແຊບໆ. ອັນແມ່ນ້ອງນ້ຳຄິງໄປເຮັດວຽກເນາະ? ແມ່ນ. ໄປເຮັດວຽກ ມື້ນີ້ຈັກມີໂອຫຼືບໍ່ກໍບໍ່ຮູ້ນະ. ບໍ່ໄດ້ໄປໃສເລີຍບໍ່ ວີກມື້ນີ້ ຝົນມັນຫາກະຕົກເຊົານີ້. ຝົນກໍເນາະ ພິລຶກເລີຍ. ໄປບໍ່ໄດ້ລົດຈັກ ຄັນໄປກໍຄືຮູ້ແຫຼະເນາະ ໄປຮອດມັນກໍຄ່ຳແລ້ວນະ. ເພາະວ່າຕອນນີ້ກໍ 2 ໂມງເຄິ່ງແລ້ວ. ເພື່ອເຮົາໄປອັນຮອດ 3 ໂມງເຄິ່ງ 4 ໂມງແລ້ວຮອດ. ແມ່ນ ເພື່ອເຮົາຖ່າຍຄລິບເນາະ. ເພື່ອຖ່າຍຄລິບອີກ ມັນກະເທີນນະ ເວົ້າງ່າຍໆ. ແມ່ນ ເພາະກະເທີນ. ບໍ່ແມ່ນວ່າຕິດຊາວເດ້ ພໍ່ແມ່ພີ່ນ້ອງ ມັນພາຍຸເຂົ້າອີ່ຫຼີມື້ນີ້ນະ. ຝົນຕົກແຕ່ເມື່ອຄືນນີ້. ເຈົ້າເພິ່ນວ່າຕິດຜູ້ສາວບໍ່ໄປຮອດວຽກ. ຄອຍຜົວເວີຍ. ອອກພັນສາບໍ່ແຕ່ງ? ຫຶ? ອອກພັນສາບໍ່ແຕ່ງ? ຍັງບໍ່ຮູ້ເລື່ອງນີ້. ຕອນນີ້ເດືອນຫຍັງເກາະ? ເດືອນ 8 ແລ້ວເດ້. ໂອ້ ແປັບດຽວເລີຍເນາະ. ແມ່ນ ແປັບດຽວ. ຍັງບໍ່ຮູ້ວ່າຊິໄດ້ແຕ່ງມື້ໃດ ແຕ່ວ່າມື້ນັ້ນມາກໍມີແຕ່ແບບວ່າທາບທາມເພິ່ນຊື່ໆ. ອໍ ກໍຮູ້ແລ້ວ ປີໜ້າ ເວົ້າງ່າຍໆ ຮູ້ແລ້ວຄ່າດອງຄ່າຫຍັງແລ້ວ. ແມ່ນ ກໍບໍ່ກາຍປີໜ້ານີ້ແຫຼະ ຕົ້ນປີໜ້າບໍ່ ປະມານນີ້ນະ ລອງເບິ່ງ. ເພາະວ່າແມ່ບໍ່ໄປໃສ່ກັນ ຕ້ອງໄດ້ໄປປາດ. ແມ່ນແຫຼະ. ມັນກໍຫຼາຍຢ່າງ. ໃຜກໍພໍໃຜ ພໍ່ແມ່ພີ່ນ້ອງ. ຂ້ອຍຫາກະວິດເມື່ອກີ້ນີ້ຂ້ອຍນະ. ມໍລະສຸມ ແຕ່ຊ່ວງທ້າຍກໍຍັງມີໂຊກດີຢູ່. ແມ່ນ. ໄປ ເອົາ ກິນເຂົ້າກ່ອນເດີ ພໍ່ແມ່ພີ່ນ້ອງເດີ. ກໍປະມານນີ້ແຫຼະ ມື້ນີ້ກໍມາເຊີໄພນ້ອງເພິ່ນເນາະ. ກໍດຽວຂໍກິນເຂົ້າກ່ອນ ແລ້ວກໍຖືວ່າເວລາມັນກໍໄດ້ພໍສົມຄວນແລ້ວ. ເອົາ ໂອເຄ ສຳລັບຄລິບນີ້ລ່ຳລາເລີຍເດີເນາະ ພໍ່ແມ່ພີ່ນ້ອງເນາະ. ດຽວພົບພໍ້ກັນທີ່ຄລິບໃໝ່. ໄປ ສະບາຍດີເດີ.